ບາຍດີ ສະບາຍດີ. ມື້ນີ້ເຮົາຊິໄປໃສ່ບາດ ຢູ່ ວັດທາດຫຼວງ ວັດທາດຫຼວງເນາະ ວັດທາດຫຼວງເໜືອເນາະ ວ່າມື້ນີ້ມັນເປັນມື້ 15 ຄ່ຳ ເດືອນ 10 ເດືອນ 10 ເນາະ ເປັນງານບຸນຫໍ່ເຂົ້າ. ແມ່ນແຫຼະ ບຸນຫໍ່ເຂົ້າຫຍັງ? ບຸນຫໍ່ເຂົ້າສະຫຼາກ. ຢ່າວ່າບຸນເຂົ້າປະດັບດິນໄດ້ ກາຍມາແລ້ວ ອັນ ນັ້ນກາຍມາແລ້ວເນາະ. ກໍຄືມື້ນີ້ເນາະ ມັນຈະກົງກັບມື້ວັນສຸກເນາະ. ກໍຄືຫຼາຍຄົນອາດຈະໄປລາໄປການເນາະ ແລ້ວກໍອີກສ່ວນໜຶ່ງກໍຈະໄປໃສ່ບາດຢາດນ້ຳເນາະ. ແມ່ນແລ້ວ. ມື້ຈະມີໄວໜຸ່ມແດ່ ແລ້ວກໍຜູ້ເຖົ້າຜູ້ແກ່ເພິ່ນໄປ. ແມ່ນແລ້ວ. ກໍຄືເຮົາກໍໄດ້ ໃນມື້ນີ້ກໍໄດ້ມາໃສ່ຢູ່ວັດທາດຫຼວງເໜືອເນາະ. ທາດຫຼວງເໜືອ. ເຊິ່ງບັນຍາກາດລະຈະເປັນແນວໃດເນາະ ດຽວເຮົາໄປເບິ່ງນຳກັນ. ເຈົ້າ. ກໍຖືວ່າມື້ນີ້ເປັນມື້ 15 ຄ່ຳ ເດືອນ 10 ລາວເນາະ ກໍຖືວ່າເປັນບຸນຮີດຄອງປະເພນີອັນໜຶ່ງຂອງລາວພວກເຮົາ ຊຶ່ງໄດ້ປະຕິບັດສືບທອດກັນມາຕັ້ງແຕ່ປູ່ແຕ່ຍ່າເນາະ ຈົນມາຮອດລຸ້ນເຮົາປັດຈຸບັນນີ້ ແລະ ກໍຮອດລຸ້ນລູກລຸ້ນຫຼານສືບຕໍ່ໄປໃນອະນາຄົດ ຊຶ່ງເປັນຮີດທີ 10 ຊຶ່ງເປັນຮີດບຸນເຂົ້າສະຫຼາກ ຄ້າຍໆກັນກັບບຸນເຂົ້າປະດັບດິນເນາະ. ປະເພນີ ຫຼືວ່າການອຸທິດສ່ວນບຸນສ່ວນກຸສົນກໍແມ່ນຄ້າຍຄືກັນເນາະ ກະອຸທິດສ່ວນບຸນກຸສົນຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ຄືກັນກັບເຂົ້າປະດັບດິນ ແຕ່ວ່າເຂົ້າສະຫຼາກ ເຮົາຊິເຮັດເປັນກວຍເນາະ. ຢູ່ຊົນນະບົດເຮົາຊິເຮັດເປັນກວຍ ສານເປັນກະຕ່າເນາະ ສານເປັນກະຕ່າ ແລ້ວກະຫາໝາກໄມ້ ພືດພັນທັນຍາຫານທັງຫຼາຍ ມາໃສ່ໃນກວຍສະຫຼາກເນາະ ໄປນຳຖວາຍແກ່ພໍ່ແມ່ຄູບາອາຈານ. ເປັນຫຍັງຈຶ່ງເຮັດເນາະ? ເພາະວ່າຍາມນີ້ກະເປັນຍາມລະດູພືດພັນທັນຍາຫານ ທີ່ພວກເຮົາໄດ້ປູກຝັງໄປນັ້ນ ໄດ້ເກີດໝາກອອກຜົນເນາະ. ຄັນຊິກິນກ່ອນ ກໍຕ້ອງເອົາໄປຖວາຍໃຫ້ພໍ່ແມ່ຄູບາອາຈານກ່ອນ ແລ້ວກໍໄປເຮັດບຸນສິນກິນທານກ່ອນ ແລ້ວກໍສະແດງເຖິງໝາກຜົນທີ່ເຮົາໄດ້ຮັບໃນຍາມລະດູຝົນນີ້ເນາະ ທີ່ເຮົາໄດ້ປູກພືດພັນທັນຍາຫານຕ່າງໆລົງໄປນັ້ນ ກໍຖືວ່າເຮົາໄດ້ຮັບໝາກຮັບຜົນ. ສະນັ້ນ ການເຮັດເຂົ້າສະຫຼາກກໍຖືວ່າເປັນການອຸທິດສ່ວນບຸນສ່ວນກຸສົນຫາຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ເພື່ອລຳລຶກນຶກເຖິງບຸນຄຸນຂອງພໍ່ຂອງແມ່ທີ່ລ່ວງລັບໄປແລ້ວນັ້ນ ກະໄດ້ອຸທິດສ່ວນບຸນກຸສົນນີ້ໄປຫາດວງວິນຍານຂອງເພິ່ນ ກະໃຫ້ເພິ່ນໄດ້ຢູ່ໄດ້ກິນ. ມື້ນີ້ເນາະ ຫຼັງຈາກທີ່ພວກເຮົາໃສ່ບາດແລ້ວ ເຮົາກໍໄດ້ມີການກິນເຂົ້າສາມັກຄີເນາະ. ຈະມີສ່ວນຫຼາຍຈະເປັນຄົນມີອາຍຸ ຜູ້ເຖົ້າແກ່. ດຽວນີ້ມາສຳພາດແມ່ຕູ້ເນາະ. ເປັນຈັ່ງໃດແມ່ຕູ້ ມາໃສ່ບາດມື້ນີ້? ມື້ນີ້ວ່າແມ່ຕູ້ກໍພູມໃຈແລ້ວເດ້ເນາະ ດີໃຈ ເຫັນພີ່ເຫັນນ້ອງ ເຫັນລູກເຫັນຫຼານຫຼາຍເດ້. ປີໜຶ່ງກໍມີເທື່ອໜຶ່ງເນາະ. ອັນບຸນນີ້ກໍວ່າບຸນອັນຫໍ່ເຂົ້າ ອັນນ່າສະຫຼາກເດືອນເພັງນີ້ ແປວ່າສຳຄັນທີ່ສຸດເດ້. ໂອ້. ຄັນເຮົາບໍ່ເຮັດ ພໍ່ແມ່ເຮົາກໍບໍ່ໄດ້ກິນເດ້ ປູ່ຍ່າຕາຍາຍກໍບໍ່ໄດ້ກິນ. ແລ້ວກໍລູກແມ່ຕູ້ນີ້ກໍຂອບອົກຂອບໃຈນຳລູກນຳຫຼານເດີ ມາເຫັນໜ້າເຫັນຕາກັນເບິດສູ່ຜູ້ສູ່ຄົນ. ໂດຍ ໂດຍ. ບັດນີ້ເຮົາກໍມາຖາມຄວາມຮູ້ສຶກຂອງໄວລຸ້ນເນາະ ທີ່ວ່າເພິ່ນມາໃສ່ບາດຢາດນ້ຳເນາະ. ເປັນຈັ່ງໃດເນາະ? ຊື່ຫຍັງເນາະເຈົ້າ? ນ້ອຍເຮົາ ຊື່ນ້ອຍເນາະ. ຊື່ນ້ອຍ. ອໍ ຢູ່ບ້ານໃດເນາະເຈົ້າ? ບ້ານທ່າຫຼວງ. ບ້ານທ່າຫຼວງ. ອໍ ປົກກະຕິນີ້ມາໃສ່ບາດຢູ່ວັດນີ້ດົນບໍ່? ຕະຫຼອດບໍ່ ຫຼືວ່າຈັ່ງໃດ? ກໍເກືອບຕະຫຼອດເດ້. ວັນສິນ. ທຸກໆວັນສິນເນາະ. ແມ່ນ. ເປັນຮູ້ສຶກຈັ່ງໃດເນາະ ມື້ນີ້ທີ່ວ່າມາໃສ່ບາດມື້ນີ້? ຮູ້ສຶກວ່າແບບສະບາຍໃຈ ຈາກທີ່ເຄີຍວ່າເຮົາຄິດນີ້ຄິດນັ້ນເນາະ ເຮົາມາວັດເຮົາກໍຮູ້ສຶກສະຫງົບ ແລ້ວເຮົາມາກິນເຂົ້າສາມັກຄີຮ່ວມກັບຜູ້ເຖົ້າຜູ້ແກ່ເພິ່ນເນາະ ຢູ່ໃນວັດນີ້ເຮົາກໍຮູ້ສຶກວ່າມີຄວາມສຸກຫຼາຍ. ມື້ນີ້ກໍເປັນມື້ດີອີກມື້ໜຶ່ງເນາະ ທີ່ວ່າເປັນມື້ທີ່ວ່າໃສ່ບາດຢາດນ້ຳເນາະ ວ່າເຮັດໃຫ້ບຸນປະເພນີຂອງລາວເຮົາເນາະ ທີ່ວ່າສືບທອດກັນມາເນາະ ໃຫ້ຢູ່ຕະຫຼອດໄປເນາະ ເພື່ອບໍ່ໃຫ້ຈາງຫາຍ ກໍຄືມີແຕ່ພວກໄວລຸ້ນເຮົານີ້ແຫຼະ ຕ້ອງສືບທອດຜູ້ເຖົ້າຜູ້ແກ່ເພິ່ນໄປຕະຫຼອດເນາະ. ກໍຖືວ່າເສັດພິທີ ເສັດພິທີ ການໃສ່ບາດເນາະ ໃສ່ບາດຢາດນ້ຳແລ້ວແລ້ວ. ກໍພໍດີເຮົາກໍຊິໃສ່ບາດ ຫຼັງຈາກໃສ່ບາດແລ້ວເຮົາກໍຊິໄດ້ກັບ ກັບ. ມີແຕ່ຕອນແລງແຫຼະ ຈະມີການວຽນທຽນເນາະ ຕອນເວລາ 18 ໂມງຂຶ້ນໄປເນາະ ຢູ່ທີ່ວັດພະທາດຫຼວງເນາະ. ຢູ່ວັດທາດຫຼວງ. ແມ່ນລະ. ນີ້ເນາະ ມື້ແລງຕອນປະມານຕອນຄ່ຳ ຊ່ວງ 6 ໂມງເນາະ. 6 ໂມງແລງ. ຫຼັງຈາກເຮົາໃສ່ບາດໃສ່ຫຍັງແລ້ວເນາະ ບາງຄົນກໍກັບແລ້ວ ກໍໄປວຽກໄປຫຍັງຕ່າງໆເນາະ ເຮົາກໍຊິກັບຄືກັນ ກໍຢ່າລືມເນາະ ຕິດຕາມໃນຊ່ອງ YouTube YouTube ແລ້ວກໍ Facebook ເນາະ ສົດໃສ Production. ແມ່ນແລ້ວ ເພື່ອຈະໄດ້ຕິດຕາມຄລິບໃໝ່ໆ ທີ່ເຮົາຈະໄດ້ອັບລົງເນາະ ວ່າສະຖານທີ່ເຮົາຈະໄປນັ້ນມັນຢູ່ໃສແດ່. ແມ່ນແລ້ວ. ເນາະ ກະຊິມີແຕ່ສ່ຳນີ້ເນາະ ພົບກັນໃໝ່ໃນຄລິບໜ້າເນາະ ສຳລັບມື້ນີ້ ສະບາຍດີ. ບາຍບາຍ.